ຄລິບນີ້ແມ່ເປົ້າຈະມາບອກເຖິງເຄັດລັບວິທີການປ້ຳກັບເຄື່ອງປ້ຳເນາະ. ຄືຖ້າວ່າຈະໃຫ້ແນະນຳເຄື່ອງປ້ຳເນາະ ຈະແນະນຳ U5 ຕໍ່ມາຈະລູເປັກ. ແຕ່ວ່າ U5 ນີ້ມັກ ເພາະວ່າມໍເຕີມັນແຮງ ແລະມັນມີປຸ່ມຢຸດ ເວລາເຮົາຢຸດການປ້ຳໄດ້ ແບບວ່າເຮົາຢາກສະຕັອບໄວ້ກ່ອນການປ້ຳເຮົາ ແລ້ວເຮົາຄ່ອຍເປີດໃໝ່. ອັນນີ້ມັນຈະມີປຸ່ມຢຸດໃຫ້. ສຳລັບແມ່ໃດທີ່ວ່າ ອຸ້ຍ ຢາກຈະປ້ຳ ຢາກຮຽນປ້ຳລ້ວນ ຫຼືວ່າແມ່ໃດທີ່ວ່າມີບັນຫາການປ້ຳ ປ້ຳໄປໄດ້ໝ່ອງປະມານ 10 ນາທີແລ້ວ ນ້ຳນົມເລີ່ມບໍ່ຍ້ອຍລະ ນ້ຳນົມເລີ່ມບໍ່ໄຫຼອອກມາແລ້ວ ເຮົາຈະເຮັດແບບໃດ? ຕ້ອງຟັງຄລິບນີ້ໃຫ້ຈົບນະ ແມ່ເປົ້າຈະບອກແບບລະອຽດເລີຍ. ແຕ່ວ່າຄັນເຄື່ອງປ້ຳຕົວໃດທີ່ບໍ່ແມ່ນ U5 ທີ່ວ່າແມ່ປ້ຳຢູ່ ແຕ່ມໍເຕີມັນຈະເປັນສອງລະບົບ ເຊັ່ນຈະມີລະບົບກະຕຸ້ນກັບລະບົບດຶງ ຮີດນ້ຳນົມຫັ້ນນະ. ອັນນີ້ກະເຮັດແບບວິທີແມ່ເປົ້າບອກໄດ້ເຊັ່ນກັນເນາະ. ອັນນີ້ຈະເປັນຕົວຢ່າງຂອງ U5 ນະ. ສຳລັບແມ່ໃດທີ່ວ່າເລີ່ມປ້ຳໃໝ່ໆ ແມ່ເປົ້າຈະແນະນຳ ຄືເຮົາເປີດປຸບ ມໍເຕີສີບົວນີ້ ມັນຈະເປັນໂໝດກະຕຸ້ນ ແລ້ວຕໍ່ມາມັນຈະເປັນໂໝດສີຟ້າ. ອັນນີ້ຈະເປັນໂໝດຮີດຍາວເລີຍ ເປັນລະບົບໂໝດຮີດນ້ຳນົມເລີຍ. ຕົວນີ້ເຮົາຈະປ້ຳໄປຕະຫຼອດຈົນກວ່າ ເຮົາປ້ຳຮອບແລກເນາະ ສີບົວມັນຈະຕັ້ງໂອໂຕ້ຢູ່ແລ້ວປະມານ 2 ຫາ 3 ນາທີ ແລ້ວມັນຈະປັບມາເປັນໂໝດສີຟ້າເອງ. ແລ້ວສ່ວນຕໍ່ໄປມັນຈະເປັນໂໝດຕົວນີ້ ຕົວນີ້ມັນຈະດຶງຍາວ ດຶງສັ້ນກ່ອນໂຕສີຟ້າ. ໂຕສີຟ້າມັນຈະຮີດຍາວໆ ແຕ່ຕົວນີ້ມັນຈະຮີດແບບສັ້ນ ຕຶດໆໆ. ຖ້າຜູ້ໃດເຄີຍປ້ຳລຸ້ນນີ້ກໍຈະຮູ້ເລີຍວ່າມັນຮີດແບບໃດເນາະ. ແລ້ວສຳລັບແມ່ໃດທີ່ວ່າປ້ຳຕາມລະບົບອອໂຕ້ມັນແລ້ວ ແລ້ວຮູ້ສຶກວ່າໄດ້ 10 ນາທີແລ້ວນ້ຳນົມມັນບໍ່ຍ້ອຍ ພໍນ້ຳນົມມັນບໍ່ຍ້ອຍປຸບ ໃຫ້ເຈົ້າປັບ ອັນນີ້ໂໝດຂອງມັນເນາະ. ຕອນແມ່ເປົ້າປ້ຳນີ້ ແມ່ເປົ້າຈະໃຊ້ແຮງ 6 ເພາະວ່າເຄື່ອງປ້ຳລຸ້ນນີ້ມັນຈະສູງສຸດຮອດ 6. ຕອນແມ່ເປົ້າປ້ຳຄືຈະໃຊ້ແຮງ 6 ແຕ່ຖ້າວ່າຄວາມແຮງຂອງລະດັບເຄື່ອງປ້ຳຫັ້ນນະ ເຮົາປັບຕາມເຕົ້ານົມເຮົາທີ່ເຮົາຮູ້ສຶກໄດ້ເລີຍ. ແຕ່ວ່າຖ້າຈະແນະນຳ ໃຫ້ແນະນຳ 6 ໄປເລີຍເນາະ. ແລ້ວເວລາເຮົາປ້ຳໄປໄດ້ໝົດ 10 ນາທີ ນົມເຮົາມັນເລີ່ມບໍ່ຍ້ອຍ. ພໍມັນເລີ່ມບໍ່ຍ້ອຍ ໃຫ້ເຈົ້າກັບມາເປັນ ມັນປ້ຳໄປຈັ່ງຊີ້ ສົມມຸດວ່າຮອດ 10 ນາທີແລ້ວ ມັນເລີ່ມບໍ່ຍ້ອຍລະ ມັນບໍ່ມີນ້ຳນົມອອກມາ ປ້ຳຄືດູດໄປກະດູດຊື່ໆ ຄືຮູ້ສຶກເຈັບນົມ. ໃຫ້ເຈົ້າປັບມາໃຊ້ກົດປຸ່ມນີ້ ກົດປຸ່ມລຸ່ມນີ້ ກົດປຶບ ມັນຈະມາເປັນໂໝດສີແດງເນາະ. ໃຫ້ກັບມາເປັນປັບ ບີບມັນໃຫ້ມັນບີບມາເປັນໂຕໂໝດສີບົວເໝືອນເດີມ. ໂໝດສີບົວຄືໂໝດກະຕຸ້ນເດ້ ເຮົາຕ້ອງປັບມາເປັນໂໝດກະຕຸ້ນຄືເກົ່າ. ເວລາເຮົາປ້ຳໄປຕາມໂອໂຕ້ມັນ ໂໝດກະຕຸ້ນ ເວລາເຮົາເປີດທຳອິດ ເປີດເຄື່ອງປ້ຳທຳອິດຫັ້ນນະ ໂໝດມັນກະຕຸ້ນມັນຈະຢູ່ 2 ຫາ 3 ນາທີ. ຫຼັງຈາກນັ້ນເຮົາໃຊ້ໂໝດຕາມປົກກະຕິຂອງມັນທີ່ມັນຣັນລະບົບເອງ. ພໍໄປໄດ້ 10 ນາທີ ໜ້ານ້ຳນົມເຮົາເລີ່ມບໍ່ຍ້ອຍ ໃຫ້ເຮົາກັບມາບີບປຸ່ມນີ້ ເພື່ອໃຫ້ມັນເປັນແຖບສີບົວ ເປັນໂໝດກະຕຸ້ນເໝືອນເດີມ. ກະຕຸ້ນໄປເລື້ອຍໆ ຈົນກວ່ານ້ຳນົມຈະເລີ່ມຍ້ອຍ ແລ້ວເຈົ້າຄ່ອຍກົດປຸ່ມນີ້ ໃຫ້ມັນປັບໄປເປັນໂໝດການປ້ຳທີ່ເຈົ້າມັກ. ຄືບາງຄົນອາດຈະມັກສີແດງ ບາງຄົນຈະມັກສີຟ້າ. ໃນລະບົບ U5 ມັນຈະມີສີແດງກັບສີຟ້າ. ໃຫ້ເລືອກສອງໂໝດນີ້ທີ່ວ່າເປັນໂໝດການດຶງນ້ຳນົມ ຄືໂໝດສີແດງກັບສີຟ້າ. ສີແດງອາດຈະດຶງແບບສັ້ນ ສີຟ້າອາດຈະດຶງແບບຍາວໆ ແລ້ວຄ່ອຍຕຶດຊີ້ນະ. ສ່ວນສີບົວມັນຈະເປັນໂໝດກະຕຸ້ນ ບອກໄປແລ້ວນະ ສີບົວຄືໂໝດກະຕຸ້ນ. ບາງຄົນມັກຖາມ ໂໝດກະຕຸ້ນມັນໂຕໃດ ໂໝດກະຕຸ້ນມັນໂຕໃດ? ຄືໂໝດກະຕຸ້ນຈະເປັນ ຄັນເປັນລູເປັກ ມັນກໍຈະເປັນໂໝດທີ່ວ່າເຮົາເປີດເຄື່ອງຂຶ້ນມາໃໝ່ໆ ນັ້ນແຫຼະກະຕຸ້ນ ປະມານ 2 ຫາ 3 ນາທີ ແລ້ວມັນຈຶ່ງຕັດລະບົບໄປເປັນໂໝດດຶງນ້ຳນົມ ໂໝດຮີດນ້ຳນົມ. ດັ່ງນັ້ນ ຖ້າວ່າໂໝດກະຕຸ້ນ ເຮົາປ້ຳໄປໄດ້ໝ່ອງ 10 ນາທີ ນ້ຳນົມເຮົາບໍ່ຍ້ອຍ ໃຫ້ກັບມາເປັນໂໝດກະຕຸ້ນ ປັບມາໂລດ. ຄັນເປັນຂອງລູເປັກ ເຮົາຕ້ອງມອດເຄື່ອງແລ້ວເປີດໃໝ່, ແຕ່ຖ້າເປັນຂອງ U5 ເຮົາກົດປຸ່ມນີ້ ມັນຈະກັບມາ. ຈື່ໄວ້ສະເໝີ ຖ້າ U5 ສີບົວ ຄືການກະຕຸ້ນ, ສີແດງ ສີຟ້າ ຄືການຮີດນ້ຳນົມ, ສ່ວນລູເປັກ ເປີດເຄື່ອງທຳອິດຄືກະຕຸ້ນ. ພໍປ້ຳໄປປະມານ 2 ຫາ 3 ນາທີ ມັນຈະກາຍໄປເປັນໂໝດຮີດນ້ຳນົມ. ດັ່ງນັ້ນແມ່ໃດທີ່ວ່າໃຊ້ເຄື່ອງປ້ຳລຸ້ນໃດ ຕ້ອງເຂົ້າໃຈເຄື່ອງປ້ຳ ແລະ ການທຳງານ ກົນໄກການທຳງານຂອງເຄື່ອງປ້ຳໂຕເອງນຳ. ກະທີ່ວ່າແມ່ເປົ້າແນະນຳໃຫ້ ເປັນຫຍັງຕ້ອງປ້ຳໄປໄດ້ຮອດ 10 ນາທີ ນົມບໍ່ຍ້ອຍ ແລ້ວຕ້ອງກັບມາເປັນໂໝດກະຕຸ້ນ ຫຼື ຫຼາຍກວ່າ 10 ນາທີ ໄປແລ້ວ ຊ່ວງໃດທີ່ເຮົາປ້ຳແລ້ວເຮົາແນມເບິ່ງ ຮູ້ສຶກວ່ານົມເຮົາມັນບໍ່ຍ້ອຍ ນ້ຳນົມເຮົາມັນບໍ່ຖືກບີບອອກມາ ໃຫ້ກັບມາເປັນໂໝດກະຕຸ້ນທຸກຄັ້ງ. ເພາະວ່າໜຶ່ງ ມັນຈະເຮັດໃຫ້ເຕົ້າເຈົ້າໄດ້ພັກ, ສອງ ເຈົ້າຈະບໍ່ເກັບເຕົ້ານົມ. ເພາະວ່າບາງຄົນນະປ້ຳນົມຫຼາຍແລ້ວເຈັບຫົວນົມ. ການເຈັບຫົວນົມຄື ໜຶ່ງ ເຈົ້າໃສ່ກວຍບໍ່ເໝາະກັບຂະໜາດເຕົ້າຂອງເຈົ້າ, ສອງ ປ້ຳເກີນໄປໂດຍບໍ່ພັກເຕົ້າ. ບາງຄົນນະນ້ຳນົມບໍ່ອອກ ນັ່ງປ້ຳຢູ່ 30 ນາທີ 45 ນາທີ ເປັນຊົ່ວໂມງກໍມີ, ແຕ່ໃຊ້ໂໝດປ້ຳ. ເຂົ້າໃຈບໍ່? ເວລາຫົວນົມເຮົາມັນຖືກດຶງຫຼາຍໆຫັ້ນນະ ມັນຈະເຈັບ, ອາດຈະເປັນບາດເປັນແຜໄດ້. ມັນບໍ່ຕ່າງຫຍັງກັບວ່າລູກດູດນົມເຮົາ ດູດບໍ່ຖືກທ່າ ຫຼື ລູກກັດຫົວນົມເຮົາ. ການປ້ຳກໍເຊັ່ນກັນ. ຖ້າວ່າເຮົາປ້ຳໆໄປແລ້ວນົມເຮົາບໍ່ອອກ, ເຮົາກໍກັບມາເປັນໂໝດກະຕຸ້ນ ເພື່ອໃຫ້ມັນໄດ້ພັກເຕົ້າ, ພັກຫົວນົມ, ບໍ່ໃຫ້ມັນຖືກດຶງອອກມາຕະຫຼອດ, ມັນຈຶ່ງບໍ່ເຈັບເຕົ້າ, ຈຶ່ງບໍ່ມີແຜກັບຫົວນົມເນາະ. ແລ້ວໂໝດກະຕຸ້ນນີ້ມັນຈະຊ່ວຍເຄຍໃນເລື່ອງຂອງໂຕ່ນົມອຸດຕັນໄດ້ດີເລີຍແຫຼະ. ເຮົາປ້ຳໂໝດກະຕຸ້ນໄປເລື້ອຍໆ ຈົນເຫັນນ້ຳນົມເລີ່ມຍ້ອຍ ແລ້ວຄ່ອຍປັບມາເປັນໂໝດປ້ຳ. ມັນຈະມີສອງໂໝດເທົ່ານີ້ແຫຼະ, ເຄື່ອງປ້ຳນົມໂໝດກະຕຸ້ນ, ໂໝດປ້ຳ. ແຕ່ໂໝດປ້ຳມັນກໍຈະມີສອງລະບົບອີກ. ມັນຈະມີແບບ ຢົດ ຖ້າເປັນ ມັນຈະມີແບບຮູບຢົດນ້ຳສອງຢົດ, ຢົດໜຶ່ງສາມຢົດຊີ້ຫັ້ນນະ, ໃຫ້ເຮົາສັງເກດເຄື່ອງປ້ຳຂອງເຮົາເອງເນາະ. ສຳລັບເຄັດລັບການປ້ຳແມ່ເປົ້າກໍມີແຕ່ພຽງເທົ່ານີ້. ແລ້ວເວລາປ້ຳ ເວລາເຮົາປ້ຳໄປ ສົມມຸດວ່ານາທີ 30 ແລ້ວ ເຮົາຕ້ອງຢຸດແລ້ວການປ້ຳ, ຜະເອີນນ້ຳນົມເຮົາມັນຍ້ອຍອອກມາຢູ່ ໃຫ້ປ້ຳຕໍ່ນະ ຈົນກວ່ານ້ຳນົມຢຸດຍ້ອຍແລ້ວຄ່ອຍຢຸດປ້ຳ. ແລ້ວເວລາເຮົາຢຸດປ້ຳຕອນໃດ? ສົມມຸດວ່າເຈົ້າປ້ຳ 7 ໂມງ ແຕ່ 7 ໂມງເຄິ່ງເຈົ້າຕ້ອງຢຸດແລ້ວແມ່ນບໍ່? 30 ນາທີ ແຕ່ນ້ຳນົມເຈົ້າພັດຍ້ອຍຢູ່. ເຈົ້າຢຸດປ້ຳໂມງໃດ? ໃຫ້ເຈົ້ານັບໂມງຕົວນັ້ນນະເປັນເລີ່ມຕົ້ນ. ສົມມຸດວ່າປ້ຳໄປ ເລີ່ມປ້ຳ 7 ໂມງ ຢຸດປ້ຳໝ່ອງປະມານ 7 ໂມງເຄິ່ງ ແລະ ນັບຈາກ 7 ໂມງເຄິ່ງຫັ້ນນະ ໄປ 2 ຊົ່ວໂມງ. ຖ້າໃນຊ່ວງແລກເກີດຫາ 1 ເດືອນທຳອິດ ໃຫ້ປ້ຳທຸກ 2 ຊົ່ວໂມງ. ກະຈາກ 7 ໂມງເຄິ່ງ 8 ໂມງເຄິ່ງ 9 ໂມງເຄິ່ງ ເຮົາຕ້ອງປ້ຳ ໃສ່ເຄື່ອງປ້ຳລະ. ແຕ່ຖ້າວ່າ ເຮົາກາຍ 1 ເດືອນຂຶ້ນໄປແລ້ວ ນ້ຳນົມເຮົາມັນເລີ່ມມາແບບພໍໃຈແລ້ວ ນ້ຳນົມເລີ່ມມາຫຼາຍແລ້ວ ເຮົາຂະຫຍັບເວລາປ້ຳມາເປັນທຸກ 3 ຊົ່ວໂມງ. ເວລານັບ ຄືເວລາຫຼັງຈາກເຮົາຖອດເຄື່ອງປ້ຳ ເຮົາປ້ຳແລ້ວຕອນຈັກໂມງ ເຮົາຖອດເຄື່ອງປ້ຳອອກຈາກເຕົ້າເຮົາຕອນຈັກໂມງ ເບິ່ງໂມງ ແລະ ນັບຈາກເວລານັ້ນໄປອີກ 3 ຊົ່ວໂມງ ຈຶ່ງແມ່ນ. ບໍ່ແມ່ນວ່າ ສາມ ຫົກ ເກົ້າ ເປະ ມັນຈະເມື່ອຍແບບນັ້ນ. ເພາະວ່າຫຍັງ? ເວລາຂອງແຕ່ລະຄົນມັນບໍ່ຄືກັນ. ບາງຄົນ ສາມ ຫົກ ເກົ້າ ບາງຄົນຫາກໍໄດ້ນອນ 5 ໂມງ ຊິຕື່ນມາປ້ຳ 6 ໂມງ ແນ່ນອນມັນປ້ຳບໍ່ໄດ້ດອກ ມັນເມື່ອຍ ນ້ຳນົມກໍບໍ່ຫຼາຍອີກ ເຈົ້າກໍຊິທໍ້ ຮ່າງກາຍເຈົ້າເມື່ອຍ. ສັງເກດໂລດ ຖ້າວ່າຊ່ວງໃດທີ່ວ່າເຮົາໄດ້ນອນພັກຜ່ອນ ເຮົາກິນອີ່ມແລ້ວເຮົາໄດ້ນອນງີບ ໃນຊ່ວງເຮົາຢາກນອນແຮງໆຫັ້ນນະ ແລ້ວເຮົາຕື່ນມາປ້ຳ ນ້ຳນົມເຮົາຈະໄດ້ຫຼາຍ. ແຕ່ຖ້າຊ່ວງໃດ ໂອ້ຍ ຢາກນອນເດ ແຕ່ອົດສານັ່ງປ້ຳ ນ້ຳນົມຈະໄດ້ໜ້ອຍ. ໃຫ້ສັງເກດໂລດ ຖ້າວ່າຜູ້ໃດ ແມ່ເປົ້າແນະນຳສະເໝີ ແມ່ລູກອ່ອນ ຖ້າວ່າຊ່ວງໃດກະຢ່າ ທີ່ເຈົ້າຢາກນອນແຮງໆ ໃຫ້ເຈົ້າງີບໄປເລີຍ ຫຼັບສັກ 5 ນາທີ 10 ນາທີກະຢ່າ ໃຫ້ມັນມີແຮງໃນຮ່າງກາຍເຮົາ ແລ້ວເຮົາຄ່ອຍຕື່ນມາເຮັດອັນອື່ນ ຕື່ນມາເອົາລູກ ຕື່ນມາປ້ຳນົມ ແບບນີ້ມັນຈະເຮັດໃຫ້ຮ່າງກາຍເຮົາໄດ້ພັກຜ່ອນ. ເວລາເຮົາລຸກມາປ້ຳນົມ ນ້ຳນົມເຮົາກໍຈະອອກຫຼາຍອີກ. ແລ້ວບາງຄົນນົມແຫ້ວ ວ່າບໍ່ມີນ້ຳນົມ ບໍ່ໃສ່ເຄື່ອງປ້ຳ ບໍ່ປ້ຳ ບໍ່ໃຫ້ລູກດູດ ວ່ານົມແຫ້ວ ນົມບໍ່ມີນ້ຳນົມ ຖ້າແຕ່ນົມເບັ່ງໆມາ ແລ້ວຄ່ອຍປ້ຳ ແລ້ວຄ່ອຍໃຫ້ດູດ ອັນນັ້ນຄິດຜິດມະຫັນເລີຍ. ແບບນັ້ນນ້ຳນົມເຈົ້າແຮງຈະບໍ່ມີ ເຈົ້າຈະບໍ່ມີວັນມີນ້ຳນົມຫຼາຍເລີຍ ຖ້າເຈົ້າລໍໃຫ້ນົມຂັດເຕົ້າແລ້ວເຈົ້າຄ່ອຍປ້ຳ. ຍິ່ງນົມແຫ້ວ ນ້ຳນົມເຈົ້າຍິ່ງຂຸ້ນ. ນົມເຈົ້າເບັ່ງໆນີ້ນະ ເຈົ້າປ້ຳອອກມາ ເຈົ້າແນມເບິ່ງໂລດ ນົມເຈົ້າຈະໃສໆ. ແຕ່ຖ້ານົມເຈົ້າແຫ້ວໆ ແຕ່ຮອດໂມງປ້ຳ ນົມບໍ່ຂັດເຕົ້າມາກະຢ່າ ແຕ່ເຈົ້າໃສ່ເຄື່ອງປ້ຳ ເຈົ້າສັງເກດໂລດ ສີນົມເຈົ້າມັນຈະຂຸ້ນ. ສຳລັບແມ່ໃດທີ່ວ່າມີບັນຫາ ຫຼືວ່າຍັງບໍ່ເຂົ້າໃຈວິທີການປ້ຳທີ່ແມ່ເປົ້າບອກໄປນີ້ ທັກເຂົ້າມາປຶກສາ ຫຼືເມັ້ນຄຳຖາມໄວ້ ດຽວແມ່ເປົ້າມາອັດຄລິບຕອບໃຫ້.